ລາວບໍ່ທຳມະດາ, ທ່ານປະທານາທິບໍດີປູຕິນເຊີນມາເອງ, ຈະພາດໄດ້ແນວໃດ? ທ່ານປະທານປະເທດເດີນທາງເຂົ້າໄປຮ່ວມວັນແຫ່ງໄຊຊະນະທີ່ມອສໂກ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ຫ່າງຫາຍກັນໄປຫຼາຍວັນເພາະຕິດພາລະກິດ, ຫາກໍຈະມີໂອກາດ ຫາກໍຈະມີເວລາເຂົ້າມາເຮັດຄລິບທຳຂ່າວ. ທ່ານຜູ້ຊົມ, ມີຫຼາຍເລື່ອງຫຼາຍລາວທີ່ມັນເກີດຂຶ້ນຊ່ວງສອງສາມມື້ນີ້ເນາະ, ຫຼາຍເລື່ອງຫຼາຍລາວທີ່ມີເລື່ອງລາວທີ່ດັງໆເນາະ, ແຕ່ວ່າຈະຫຍິບຍົກເລື່ອງລາວທີ່ມັນເກີດຂຶ້ນຢູ່ທາງຢູໂຣບ, ນັ້ນກໍຄືທາງປະເທດຣັດເຊຍ. ຢູ່ໃນປະເທດອາຊຽນຂອງພວກເຮົາ, ບໍ່ແມ່ນວ່າປະເທດໃດຈະໄປຮ່ວມກໍໄປໄດ້, ມັນບໍ່ແມ່ນແນວນັ້ນເນາະ, ມັນຕ້ອງຂຶ້ນກັບການເຊື້ອເຊີນຂອງປະເທດຣັດເຊຍເຂົ້າໄປຮ່ວມຊົມເນາະ ຂະບວນສວນສະໜາມທີ່ຍິ່ງໃຫຍ່ທີ່ສຸດໃນໂລກ, ນັ້ນກໍຄືວັນແຫ່ງໄຊຊະນະຂອງປະເທດຣັດເຊຍ. ລາວເຮົາກໍເປັນໃນໜຶ່ງບໍ່ກີ່ປະເທດຢູ່ໃນປະເທດອາຊຽນຂອງພວກເຮົາ, ຖ້າຈຳບໍ່ຜິດກໍຈະມີລາວ, ຫວຽດນາມ, ກຳປູເຈຍເນາະ, ອາດຈະມີປະເທດອື່ນຮ່ວມ ແຕ່ວ່າກໍຈຳບໍ່ໄດ້. ແລະກໍມີຫຼາຍປະເທດຢູ່ໃນບັນດາ 11 ປະເທດອາຊຽນທີ່ບໍ່ໄດ້ໄປ, ທີ່ເພິ່ນບໍ່ເຊີນໄປ, ເພາະວ່າການປົກຄອງ, ອຸດົມການຂອງລັດຖະບານ ມັນບໍ່ໄປໃນແນວທາງດຽວກັນ. ເຊິ່ງປະເທດທີ່ໄປໃນແນວທາງດຽວກັນກໍຈະມີພະມ້າ, ລາວ, ຫວຽດນາມ, ກຳປູເຈຍ, ຈີນ, ເກົາຫຼີເໜືອ ເຫຼົ່ານີ້ເປັນຕົ້ນ. ເຊິ່ງລາວຂອງພວກເຮົາກໍສົ່ງທະຫານເຂົ້າໄປຈັບທຸງຊາດເນາະ ແລ້ວກໍໄປເດີນສວນສະໜາມນຳ. ນອກຈາກທະຫານຈັບທຸງຊາດແລ້ວ ກໍຈະມີທະຫານ ຊຶ່ງເປັນນັກຮຽນທະຫານຂອງພວກເຮົາທີ່ໄປໃຊ້ຊີວິດ ກຳລັງໄປສຶກສາຢູ່ທີ່ປະເທດຣັດເຊຍ ກໍໄດ້ເຂົ້າໄປຮ່ວມສວນສະໜາມກັບເນາະ ອ້າຍນ້ອງທະຫານຊາວຣັດເຊຍເຊັ່ນດຽວກັນ. ເຊິ່ງປະທານປະເທດຂອງພວກເຮົາ ທ່ານ ທອງລຸນ ສີສຸລິດ ກໍໄດ້ເດີນທາງໄປເນາະ ໄປກ່ອນໜ້ານັ້ນວັນໜຶ່ງ ແລ້ວກໍໄດ້ພົບປະກັບທ່ານປູຕິນ, ເພິ່ນໄດ້ອອກມາຕ້ອນຮັບ ແລະ ກໍໄດ້ປະຊຸມຮ່ວມກັນ ກ່ຽວກັບບັນຫາໂຄງການທີ່ຈະເກີດຂຶ້ນໃນຕໍ່ໜ້ານີ້, ບໍ່ວ່າຈະເປັນເສັ້ນທາງລົດໄຟເຊື່ອມຕໍ່ຈາກຣັດເຊຍ, ຈີນ ມາຫາລາວ, ບໍ່ວ່າຈະເປັນໂຄງການໃຫຍ່ ໂຮງງານໄຟຟ້ານິວເຄລຍເນຍ, ຈາກເດີມບ້ານເຮົາບໍ່ມີກ່ຽວກັບນິວເຄລຍ ກໍເລີ່ມມີໂຮງງານໄຟຟ້າ. ຖ້າເລີ່ມມີໂຮງງານໄຟຟ້າແລ້ວ ອະນາຄົດກໍບໍ່ແນ່ເດ້ພວກເຈົ້າ, ມີຈະຫຼົງມີຈະຫຼວດ, ຫ້ວຍ ຄ່ອຍວ່າກັນໃໝ່ໃນອະນາຄົດພາຍພາກໜ້າ. ອັນນີ້ຄືສິ່ງທີ່ມັນຈະເກີດຂຶ້ນ, ຄືຜົນໄດ້ຮັບຂອງການຈັບມືລະຫວ່າງສອງປະເທດ ລາວ ແລະ ຣັດເຊຍ. ມີຫຼາຍປະເທດຢາກໃຫ້ຜູ້ນຳຂອງຕົນເອງໄດ້ໄປຢູ່ຈຸດນັ້ນ, ໄດ້ໄປນັ່ງເບິ່ງຈຸດນັ້ນ, ໄປເບິ່ງຈະຕຸລັດແດງ, ໄປເບິ່ງວິທີການສວນສະໜາມເນາະ. ຫຼາຍປະເທດຢາກໄປ ແຕ່ກໍບໍ່ມີໂອກາດໄດ້ໄປ. ແຕ່ປະເທດເຮົາປະເທດນ້ອຍໆ, ປະເທດດ້ອຍພັດທະນາກວ່າປະເທດອື່ນ, ແຕ່ວ່າປູຕິນເປັນຜູ້ເຊີນດ້ວຍຕົນເອງ. ລາຍລະອຽດໃຫ້ໄປຊົມຄລິບວິດີໂອເຫຼົ່ານີ້, ທ່ານຜູ້ນຳຂອງເຮົາເດີນທາງເຂົ້າໄປຮ່ວມ, ໄປຊົມພ້ອມກັນເລີຍ. ເພື່ອເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 81 ປີ ທີ່ນະຄອນຫຼວງມົສໂກ, ສະຫະພັນຣັດເຊຍ, ຕາມຄຳເຊີນຂອງພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ. ໃນວັນທີ 8 ພຶດສະພາ 2026, ຄະນະຜູ້ແທນຂັ້ນສູງແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ນຳໂດຍພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອອກເດີນທາງຈາກນະຄອນຫຼວງວຽງຈັນ, ໂດຍມີເອກອັກຄະລັດຖະທູດຣັດເຊຍ ແລະ ຕາງໜ້າຈາກຫ້ອງວ່າການສູນກາງພັກ ພ້ອມດ້ວຍຫ້ອງວ່າການສຳນັກງານປະທານປະເທດ ອອກສົ່ງຄະນະ. ຈາກນັ້ນໃນຕອນຄ່ຳຂອງວັນດຽວກັນ, ຄະນະກໍເດີນທາງເຖິງສະໜາມບິນສາກົນ ເຊເຣຍເມຍເຈວາ ນະຄອນຫຼວງມົສໂກ ສະຫະພັນຣັດເຊຍ, ຖືກຕ້ອນຮັບໂດຍຮອງລັດຖະມົນຕີກະຊວງການຕ່າງປະເທດສະຫະພັນຣັດເຊຍ ແລະ ທ່ານ ສີພັນດອນ ອ້ອຍບົວບຸດດີ ເອກອັກຄະລັດຖະທູດລາວປະຈຳສະຫະພັນຣັດເຊຍ ເພື່ອເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 81 ປີ, ເຊິ່ງຈັດຂຶ້ນໃນວັນທີ 9 ພຶດສະພາ 2026 ທີ່ນະຄອນຫຼວງມົສໂກ ສະຫະພັນຣັດເຊຍ. ດີແຫ່ງສະຫະພັນຣັດເຊຍ. ໂດຍຕອບສະໜອງຕາມການເຊື້ອເຊີນຂອງພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 81 ປີ, ເຊິ່ງໄດ້ຈັດຂຶ້ນໃນວັນທີ 9 ພຶດສະພາ 2026 ທີ່ນະຄອນຫຼວງມົສກູ ສະຫະພັນຣັດເຊຍ. ການສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມ ເປັນໜຶ່ງໃນເຫດການປະຫວັດສາດທີ່ສຳຄັນຂອງຣັດເຊຍ ແລະ ບັນດາປະຊາຊາດ, ເຊິ່ງໄດ້ຈັດຂຶ້ນເພື່ອຈາລຶກຄຸນງາມຄວາມດີ ແລະ ສະແດງຄວາມຮູ້ບຸນຄຸນຕໍ່ບັນດານັກຮົບກອງທັບແດງໂຊວຽດ ແລະ ທຸກຄົນທີ່ໄດ້ເສຍສະຫຼະຊີວິດເພື່ອປົກປ້ອງປິຕຸພູມ, ຈົນສາມາດຍາດໄດ້ໄຊຊະນະໃນສົງຄາມໂລກຄັ້ງທີສອງ. ໄຊຊະນະດັ່ງກ່າວຖືເປັນຄວາມທະນົງໃຈຂອງປະຊາຊົນສະຫະພາບໂຊວຽດໃນເມື່ອກ່ອນ, ກໍຄືສະຫະພັນຣັດເຊຍໃນປັດຈຸບັນ. ການເຂົ້າຮ່ວມພິທີສະເຫຼີມສະຫຼອງຄັ້ງນີ້, ບັນດາຜູ້ນຳ ແລະ ຜູ້ຕາງໜ້າຈາກຫຼາຍປະເທດເພື່ອນມິດ ແລະ ມີຫຼາຍກິດຈະກຳສຳຄັນຖືກຈັດສະແດງໃນງານດັ່ງກ່າວ, ເປັນຕົ້ນແມ່ນການສະແດງເດີນສວນສະໜາມຂອງກ້ອນກຳລັງຂອງເຫຼົ່າຮົບຕ່າງໆຈາກທົ່ວປະເທດ. ໃນໂອກາດທີ່ເຂົ້າຮ່ວມພິທີສະເຫຼີມສະຫຼອງຄັ້ງນີ້, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໄດ້ຖືກຕ້ອນຮັບຈາກພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ ແລະ ພົບປະແລກປ່ຽນຄຳຄິດເຫັນດ້ວຍບັນຍາກາດອັນສ້າງສັນ ແລະ ກົງໄປກົງມາ. ສອງຝ່າຍໄດ້ຕີລາຄາສູງຕໍ່ກັບໝາກຜົນຂອງການຮ່ວມມືຂອງສອງຝ່າຍໃນຫຼາຍຂົງເຂດວຽກງານໃນໄລຍະທີ່ຜ່ານມາ. ການໄປເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄັ້ງນີ້ ແມ່ນໄດ້ຮັບການຕ້ອນຮັບຢ່າງອົບອຸ່ນ ແລະ ດຳເນີນໄປຢ່າງມີຜົນສຳເລັດອັນຈົບງາມຕັ້ງແຕ່ຕົ້ນຕະຫຼອດປາຍ, ທັງເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມທະວີ ແລະ ຮັດແໜ້ນສາຍພົວພັນທີ່ເປັນມູນເຊື້ອອັນຍາວນານ ລະຫວ່າງສອງປະເທດ ລາວ-ຣັດເຊຍ ໃຫ້ກ້າວເຂົ້າສູ່ລວງເລິກ ແລະ ມີໝາກຜົນນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ເຫັນບໍ່ທຸກຄົນ? ການສວນສະໜາມລັກສະນະແບບນີ້ນີ້ ຄືລາວຂອງພວກເຮົານີ້ເຂົ້າຮ່ວມທຸກປີ, ເຂົ້າຮ່ວມທຸກປີເລີຍເນາະ. ຖ້າຈຳບໍ່ຜິດ ຄັນບໍ່ໄດ້ເຂົ້າຮ່ວມກໍຄືປີກາຍນີ້ບໍ່ໄດ້ເຂົ້າຮ່ວມງານຫຍັງເນາະ, ແຕ່ວ່າກໍເຂົ້າຮ່ວມນະ. ທັງປະທານປະເທດຂອງເຮົາບໍ່ໄດ້ໄປ, ຊ່ວງນັ້ນເກີດຢູ່ທີ່ຜາໝຸ່ນ ແລ້ວກໍສົ່ງຕົວແທນໄປຢູ່ນະທ່ານຜູ້ຊົມ. ຕັ້ງແຕ່ຂ້ອຍຈຳຄວາມໄດ້ເນາະ, ຣັດເຊຍສະເຫຼີມສະຫຼອງວັນໂຕນີ້ນະ, ວັນແຫ່ງໄຊຊະນະນີ້ ກໍຄືລາວເຮົາເຂົ້າຮ່ວມທຸກຄັ້ງ. ແຕ່ວ່າປີນີ້ພວກເຈົ້າຮູ້ບໍ່ ພິເສດທີ່ສຸດ ນັ້ນກໍຄື ທາງເກົາຫຼີເໜືອໄດ້ສົ່ງກ້ອນກຳລັງທະຫານສວນສະໜາມຂອງຕົນເອງໄປ, ຫ້ວຍ ຫຼາຍສິບຄົນໃດ໋. ແຕ່ວ່າຖ້າຈຳບໍ່ຜິດ ປີກາຍປີກ່ອນນີ້ນະ, ປີກ່ອນໆເນາະ, ກໍຄືວ່າເຫັນທະຫານລາວຂອງພວກເຮົາກໍເຂົ້າສວນສະໜາມເປັນກ້ອນກຳລັງໜຶ່ງໃດ໋, ມີທະຫານປະມານຫ້ານາຍ, ຫ້ານາຍນີ້ແຫຼະ. ແຕ່ວ່າມາຕົກປີນີ້ ຄືຂະບວນສວນສະໜາມທາງຣັດເຊຍກໍເຮັດນ້ອຍລົງກວ່າເກົ່າ. ເພາະວ່າຫຍັງ? ເພາະວ່າຢ້ານຄວາມບໍ່ປອດໄພ. ເພາະວ່າຣັດເຊຍກັບຢູເຄຣນກຳລັງທຳສົງຄາມກັນຢູ່. ຄັນຖ້າກໍລະນີວ່າຈັດເຕັມຮູບແບບ, ມີອາວຸດຍຸດໂທປະກອນ, ອະນຸຍາດໃຫ້ທະຫານຕ່າງຊາດເຂົ້າມາເຕັມຮູບແບບ, ຄັນເກີດອີ່ຫຍັງຂຶ້ນມາ ຄືຢ້ານມັນໜັກໜາສາກັນເກີນໄປຊັ້ນນະທ່ານຜູ້ຊົມ, ກໍເລີຍລົດຂະໜາດລົງ. ຈາກເດີມກໍຄືຈັດໃຫຍ່ກວ່ານີ້, ປີນີ້ກໍລົດລົງ, ອາວຸດຍຸດໂທປະກອນກໍບໍ່ເອົາມາໂຊ, ມີແຕ່ກ້ອນກຳລັງຂອງອ້າຍນ້ອງທະຫານມາຍ່າງສວນສະໜາມນັ້ນເອງເນາະ. ອັນນີ້ຄືເລື່ອງລາວຄວາມຮ່ວມໄມ້ຮ່ວມມື, ເລື່ອງລາວການຈັບມືລະຫວ່າງຣັດເຊຍກັບລາວກໍແໜ້ນແຟ້ນນັບຕັ້ງແຕ່ອະດີດຈົນມາຮອດປັດຈຸບັນເນາະ. ຄົນລຸ້ນໃໝ່ກໍເຫັນເປັນປະຈັກຕາ, ຫຼາຍຄົນກໍສະໜັບສະໜູນເນາະ. ໃຜເຫັນຄລິບນີ້ແລ້ວ ພວກເຈົ້າຄິດແນວໃດກໍສາມາດປະກອບຄຳຄິດຄຳເຫັນມາໄດ້ທາງໃຕ້ຄອມເມັນ. ຝາກກົດໄລ ກົດແຊ ກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.